ຫັ້ນແຫຼະ ເປັນນີ້ແຫຼະເຈື່ອງເຂົາ. ໂດຍ ລົດໂຕນັ້ນແພງແລ້ວ ລົດໂຕບ້ານພະລອງ ລາວວ່າຢາກໄດ້ 7 ລ້ານ ຕັດຢູ່ເທິງສວນເຮົານະ ຕັດເຄິ່ງໜຶ່ງ ແລ້ວກໍກວາດເອົາລົງເບື້ອງນີ້ ເບື້ອງນ້ຳນີ້ກໍເອົາລົງໝົດ. ລາວວ່າຢາກໄດ້ 7 ລ້ານ ເຮົາກໍປະ ຕົກລົງວ່າຊິເຮັດ. ເຈົ້ານີ້ນະ ລາວໄປເບິ່ງແລ້ວບໍ່? ເບິ່ງແລ້ວ. ສະແດງວ່າເຊົ້າມານີ້ນະ ໄປເບິ່ງສອງເຈົ້າແລ້ວ. ສອງ ໂດຍ. ໂອ້. ລາວວ່າມື້ອື່ນເຂົ້າແທ້ ມື້ອື່ນເຮັດແທ້ລະ. ມັນ ເອົາ ພີ່ນ້ອງເນາະ ມາຕໍ່ກັນ ສຳລັບທາງວຽກງານທີ່ວ່າພູດຄຸຍນຳກັນມື້ວານ ແລ້ວກໍມື້ນີ້ກໍມາຕິດຕາມນຳກັນອີກເນາະ. ເອົາ ກະຫັ້ນແຫຼະພີ່ນ້ອງ ຢູ່ຖາມທາງອາເຈືອງ ທາງນ້ອງເພິ່ນອາດຈະພາທາງນາຍໜ້າໄປເບິ່ງແລ້ວພີ່ນ້ອງເອີຍເນາະ ເພາະວ່າບໍ່ຊຽງກະໄປບໍ່ທັນ ເພາະວ່າເພິ່ນໄປເບິ່ງແຕ່ເຊົ້າ. ເລື່ອງລາວນີ້ເປັນຈັ່ງໃດ ໄປຖາມທາງອາເຈືອງແຫຼະພີ່ນ້ອງເນາະ ເພາະວ່ານ້ອງເພິ່ນກະມາແລ້ວເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະມາກີ້ນີ້ກະພີ່ນ້ອງເອີຍ ເບິ່ງລົດຈອດເຕັມຢູ່ ເພື່ອຊິເຂົ້າມາຮອດທາງບ້ານອາເຈືອງ ລົດຕິດພີ່ນ້ອງເອີຍ. ເຂົາເຈົ້າເຮັດທາງຕັ້ງແຕ່ພຸ້ນໄດ້ບໍ່ຈັກ 10 ກິໂລ ລົດບັນທຸກ ລົດຂົນສົ່ງ ປ້າ ເຕັມເລີຍເນາະ. ອ່ະ ມາພີ້ເຮົາ ມານັ່ງເຮັດທ່າຄືຜູ້ໃຫຍ່ແທ້. ສະບາຍດີ. ໂດຍ ໂດຍ ເອົາ ເບິ່ງກ່ອນ. ເອົາເນາະ ຫັ້ນແຫຼະ ເປັນນີ້ແຫຼະເຈື່ອງເຂົາ. ໂດຍ ລົດໂຕນັ້ນແພງແລ້ວ ລົດໂຕບ້ານພະລອງ ລາວວ່າຢາກໄດ້ 7 ລ້ານ. ຢາກໄດ້ 7 ລ້ານ. ໂດຍ. ຢາກໄດ້ 7 ລ້ານນີ້ ມັນແບບໃດນີ້ ເຈົ້າເວົ້າອັນແນວທາງໃຫ້ລາວຢູ່ແລ້ວ ລາວຄືວ່າຢາກໄດ້ 7 ລ້ານ. ເຮົາວ່າຕັດຢູ່ເທິງສວນເຮົານະ ຕັດເຄິ່ງໜຶ່ງ ແລ້ວກໍກວາດເອົາລົງເບື້ອງນີ້ ເບື້ອງນ້ຳນີ້ກໍເອົາລົງໝົດ. ລາວວ່າຢາກໄດ້ 7 ລ້ານ ເຮົາກໍປະ ຫາຜູ້ໃໝ່ ຫາຜູ້ຢູ່ບ້ານແກງອີກ. ຕົກລົງແລ້ວລາວວ່າ 6 ລ້ານ ແລ້ວເຮົາຂໍ 5 ລ້ານ ແລ້ວກໍລາວຢາກໄດ້ 5 ລ້ານ 5 ແລ້ວກໍເຮົາວ່າເງິນມີແຕ່ 5 ລ້ານ ເຮົາກໍ ລາວກໍເລີຍບອກວ່າເຮັດມື້ອື່ນ ມື້ນີ້ເຮັດຂອງເຂົາເຈົ້າກ່ອນ ລາວວ່າ ເຮົາມາບໍ່ທັນເດ້ ເຂົາມາກ່ອນ. ເອົາງ່າຍໆຊະ ຄືເຈົ້າແລກນີ້ເຈົ້າພາໄປເບິ່ງເນາະ. ໂດຍ. ເຈົ້າແລກນີ້ພາໄປເບິ່ງນັ້ນ ບັດນີ້ລາວເຫັນນັ້ນ ລາວຢາກໄດ້ 7 ລ້ານ. ໂດຍ. ແຕ່ວ່າຄືເອົາງ່າຍໆຊະພີ່ນ້ອງ ຄືພໍ່ນ້ອງເປວຊິເວົ້າວ່າ ງົບ 5 ລ້ານກີບນີ້ ຄືມອບໃຫ້ທາງອາເຈືອງນີ້ ພູດຄຸຍເອງວ່າກວ້າງຍາວເທົ່າໃດນີ້ກະ ມັນຂຶ້ນຢູ່ກັບເງິນ 5 ລ້ານຫັ້ນນະ. ໂດຍ. ແຕ່ວ່າອ້າຍນີ້ບໍ່ໄດ້ໄປເບິ່ງນຳຫັ້ນແຫຼະ. ບັດນີ້ອັນນ່າ ທາງວຽກຕໍ່ທີ່ເຈົ້າເວົ້ານະ ມັນວ່າຕັດໝ່ອງໃດນີ້ ອ້າຍບໍ່ຮູ້ນຳອັນນີ້ນະ ແຕ່ວ່າເຂົາເຈົ້ານີ້ຢາກໄດ້ 7 ລ້ານ. ໂດຍ. ອໍ ມັນກໍກວ້າງເຕີບຢູ່ບໍ່? ກວ້າງຢູ່. ບັດນີ້ເຈົ້ານີ້ນັ້ນ ລາວບໍ່ເຮັດແລ້ວເຈົ້ານີ້ເນາະ. ໂດຍ. ລາວຫາຜູ້ໃໝ່ອີກ ເຂົາກໍເອົາ 5 ລ້ານ ລາວວ່າ ມື້ອື່ນແຫຼະ ລາວເຮັດແທ້ມື້ອື່ນ. ເຈົ້ານີ້ນັ້ນຢູ່ໃສ ອັນເຈົ້ານີ້ນະ? ຢູ່ບ້ານ ຢູ່ລຸ່ມດ່ານນັ້ນເດ້ ບ້ານແກງ ບ້ານແກງຄຳ. ເຮືອນຢູ່ຊ້າຍມືຫັ້ນບໍ່? ແມ່ນ. ລົດມີຄັນດຽວຫັ້ນບໍ່? ສາມ. ມີສາມບໍ່ນັ້ນກະ? ໂດຍ. ເພາະວານນີ້ລົງໄປກະເຫັນຢູ່. ສະຫຼຸບແລ້ວເອົາຢູ່ຫັ້ນບາດນີ້ເນາະ. ໂດຍ. ລາວຕົກລົງວ່າຊິເຮັດ. ເຈົ້ານີ້ນັ້ນລາວໄປເບິ່ງແລ້ວບໍ່? ເບິ່ງແລ້ວ. ສະແດງວ່າເຊົ້າມານີ້ນະໄປເບິ່ງສອງເຈົ້າແລ້ວ. ສອງ ໂດຍ. ໂອ້. ລາວວ່າມື້ອື່ນເຂົ້າແທ້ ມື້ອື່ນເຮັດແທ້ລະ. ມັນກໍເຮັດຕາມຄິວລາວວ່າ. 5 ລ້ານເນາະ. ໂດຍ. 5 ລ້ານກີບນີ້ກໍໄຖແບບບໍ່ໄດ້ເຮັດຮ່ອງເນາະ. ໂດຍ ໄຖແລ້ວກໍໄຖລອຍແລ້ວກໍແລ້ວເລີຍ. ກວ້າງເຕີບຢູ່ລະ ກວ້າງລາວວ່າ ເຮົາກໍເຫັນແລ້ວກໍສົມກັບຫົວເງິນ 5 ລ້ານ. ມັນກວ້າງເດ້ ຢູ່ ຕັດບ່ອນໄຮ່ເຮົາທາງນັ້ນເຄິ່ງໜຶ່ງ ຕັດບ່ອນນັ້ນ ແລ້ວກໍກວດເອົາລົງຢູ່ລຸ່ມນີ້ໝົດ. ບໍ່ຕ້ອງ ມັນຕ້ອງກວດລົງມາຄອງໝ່ອງທາງຮ່ອງພີ້ຢູ່ແລ້ວເນາະ. ໂດຍ. ກວດ ມື້ອື່ນພຸ້ນແຫຼະ ລາວວ່າເຂົ້າແຕ່ເຊົ້າລາວ. ເອີ ມື້ອື່ນນີ້ສະແດງວ່ານີ້ພ້ອມດຳເນີນການເນາະ. ໂດຍ. ມື້ນີ້ນີ້ບໍ່ໄດ້ເຮັດພີ່ນ້ອງເອີຍ ຕອນທີແລກນີ້ວ່າຊິເອົາເຈົ້າທີ່ວ່າໄປເບິ່ງບ້ານນີ້ເນາະ. ໂດຍ. ລາວໄປເບິ່ງນັ້ນ ລາວວ່າມັນ ລາວຢາກໄດ້ 7 ລ້ານກີບ. ໂດຍ. ມັນແພງເຮົາກໍບໍ່ເອົາເນາະ. ໂດຍ. ເພາະວ່າເຮົາເຮັດໄປຕາມງົບເດ້ພີ່ນ້ອງເອີຍ. ເອົາ ໂອເຄແລ້ວຊະເນາະ ຖືວ່າເຈົ້ານັ້ນກັນ ເພິ່ນອະນຸມັດແລ້ວ ໄປເບິ່ງຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນ. ໂດຍ. ເພາະວ່າອ້າຍກໍບໍ່ໄດ້ໄປເບິ່ງນຳແດ່ ເພາະມັນຍາກຈັ່ງຊີ້ແຫຼະພີ່ນ້ອງ ລົດຈັກ ພໍໄປມັນກໍຕ້ອງໄປລົດຈັກໃນທາງອອກທາງເຂົ້າ. ໂດຍ. ເປັນຫຍັງແລ້ວ ມີແຕ່ອ້າຍຊິມາຖາມ ມີແຕ່ວ່າຄັນວ່າໄປມື້ອື່ນກໍແມ່ນ ຈັ່ງຕິດຕາມໄປເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ມື້ນີ້ເຂົາເຈົ້ານະຕິດວຽກຢູ່ພຸ້ນເນາະ. ໂດຍ ລາວເຮັດຂອງເຂົາເຈົ້າກ່ອນ ລາວວ່າຕາມຄິວເດ້. ເອີ. ຄິວເຮົາມາທີຫຼັງກໍເຮັດຕາມຫຼັງ. ມື້ອື່ນກໍເຂົ້າສວນເຮົາເລີຍລາວວ່າ. ເຂົ້າແຕ່ເຊົ້າລາວວ່າ. ອັນນີ້ກໍມັນ ລາວເປັນຄົນມາແຕ່ພຸ້ນບໍ່? ເຈົ້າບໍ່ໄດ້ຖາມບໍ່? ໂດຍ ມາແຕ່ຈັກບຸລີບໍ່? ໄຊຍະບຸລີບໍ່? ໂດຍ. ສ່ວນຫຼາຍຈະມາແຕ່ທາງພຸ້ນລະ ໄຊຍະບຸລີ. ເວົ້າແບບເນີນໆ ນີ້ຈັກໜ້ອຍນະ. ລາວເວົ້າ ໂອ້ຍ ບໍ່ເຂົ້າໃຈມັນໃດ. ມັນຄົນລະສຳນຽງ. ໂດຍ. ສຳນຽງນີ້ບໍ່ຄືກັນ ສຳລັບທາງອັນນີ້ນີ້. ເອີ ເອົາຊະພີ່ນ້ອງເອີຍ ຕິດຕາມນຳກັນອີກມື້ອື່ນເນາະ. ໂດຍ. ມື້ນີ້ກະໄດ້ຄຳຕອບແລ້ວ. ເປັນຈັ່ງໃດບາດນີ້ ຮະ? ຈັກແນວໃດ. ຫຶ ມານອນບໍ່? ຢາກເຂົ້າໄປເລີຍ. ຍັງບໍ່ໄດ້ປ້ອນເຂົ້າລູກບໍ່? ນອນກິນແລ້ວ. ນັ້ນ. ນອນຊະເນາະ. ໂດຍ. ສົງໄສຢາກນອນເນາະ. ແລ້ວກະທາງປະຕູນີ້ກະມີແຕ່ວ່າເຮົາຊິເອົາໄວ້ກ່ອນບາດນີ້ເດີ. ໂດຍ. ເພາະວ່າມັນບໍ່ມີຊ່າງ ຊ່າງບໍ່ມີພີ່ນ້ອງ. ມັນຍາກນຳຊ່າງ ມັນຍາກນຳຊ່າງເຮັດ. ແຕ່ວ່າຖ້າຊິໃຫ້ເຮັດແບບປະຕູແບບປິດເປີດທຳມະດາກະ ຄືເຈົ້າເຮັດເອົາໄມ້ເອົາຫຍັງມາຕອກ ມັນກໍຕ້ອງຍິງໃສ່ເສົາໃສ່ຫຍັງນະພີ່ນ້ອງ. ບັດເຮົາວ່າເຄື່ອງມືບໍ່ພໍ ກໍມີແຕ່ວ່າຊ່ຳນີ້ແຫຼະ ແກ້ໄຂໄປກ່ອນເນາະ. ໂດຍ. ມັນກໍບ້ານນີ້ບໍ່ຄ່ອຍມີງົວຄວາຍດອກພີ່ນ້ອງເອີຍ. ແຕ່ວ່າຖ້າຊິເວົ້າວ່າການຂະໂມຍນີ້ກໍ ສຳລັບຮົ້ວນີ້ກໍກັນບໍ່ໄດ້ດອກເນາະ ເວົ້ານຳກັນເລື່ອງຄົນນີ້. ມີແຕ່ເລື່ອງປະຕູນີ້ເອົາໄວ້ເດີພີ່ນ້ອງເອີຍ. ມີແຕ່ວ່າຈັກຍາມໃດເນາະ ອັນນີ້ກໍບໍ່ເຊີງກໍແຈ້ງບອກທາງເອື້ອຍເພິ່ນແລ້ວພີ່ນ້ອງເອີຍ ກໍໄດ້ຮັບຮູ້ນຳກັນແຫຼະ. ຢ້ານວ່າພີ່ນ້ອງ FC ທັກຖາມເຂົ້າມາອີກເນາະ ບໍ່ຢາກໃຫ້ທາງພີ່ນ້ອງ FC ລໍຖ້າເນາະ ລໍເບິ່ງນະພີ່ນ້ອງ. ມີແຕ່ວ່າເຮົາບອກກ່ອນວ່າເອົາໄວ້ກ່ອນເນາະ. ເອົາງ່າຍກໍມັນບໍ່ມີຊ່າງ ແລ້ວກໍມີແຕ່ວ່າ ແຄນເຊິນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ແຄນເຊິນຫັ້ນແຫຼະ ມີແຕ່ວ່າເຮົາມີງານວຽກອັນອື່ນກະເຮັດໄປກ່ອນ. ຄືຕອນນີ້ກໍຕິດຕາມວຽກຕົວນີ້ກ່ອນ ທາງອາເຈືອງ ໃຫ້ທາງນ້ອງເພິ່ນພໍມີທີ່ປູກເຂົ້າປູກນ້ຳ ພໍໄດ້ຢູ່ໄດ້ກິນກ່ອນ. ເຮັດແລ້ວ ແລ້ວກໍແມ່ນປີໜ້າກໍຫາລຳມັນມາ ກໍແມ່ນສັກລ່ອງປູກມັນຕໍ່ເລີຍບາດນີ້. ໂດຍ. ມີອາຊີບຕໍ່ໄປອີກພີ່ນ້ອງເອີຍ. ຍັງດີໄປຢ່າງໜຶ່ງເນາະ. ເອົ້າ ເປັນຈັ່ງໃດມື້ນີ້ເນາະ ທີວີເດີນທາງມາເດ້ມື້ນີ້. ໂດຍ. ຍິນແວ່ວໆວ່າເດີນທາງມາມື້ນີ້ເດ້. ຈັກນິ້ວກໍນ້ອງ ໃຫຍ່ເຕີບບໍ່? ບໍ່ຮູ້. ໂອ້ ຄັກແລ້ວພະລັກບາດນີ້ເນາະ ບໍ່ໄດ້ໄປທາງໃດແລ້ວເນາະ. ເບິ່ງແຕ່ກາບໆຢູ່ເຮືອນນີ້ແຫຼະ. ຢາກນອນອີ່ຫຼີ. ເອີ ນອນບໍ່ນະ? ຫາອູ້ເປກໍໄດ້ມາມັດ ເອົາເຮັດແບບເກາະກໍໄດ້. ໂດຍ. ເກາະໃສ່ຄືເທິງໃຫ້ລູກນອນເຢັນເນາະ. ດີແລ້ວຊະພີ່ນ້ອງ ຮັບວຽກງານໜ້າທີ່ອັນນີ້ກໍໄດ້ດີ. ຢ້ຽມ. ເຈົ້າແລກນີ້ຢາກໄດ້ 7 ລ້ານກີບ. ໂດຍ. ບໍ່ເອົາພີ່ນ້ອງ ເຮົາງົບເຮົາບໍ່ຮອດປານນັ້ນ. ເອົາເຈົ້າໃໝ່ ເຈົ້າໃໝ່ໄປເບິ່ງນີ້ ເພິ່ນວ່າໂອເຄ ມື້ອື່ນເນາະ. ບາດນີ້ມື້ນີ້ກະເຮັດ ເພິ່ນເຮັດວຽກອັນນ່າ ອີກຄອບຄົວໜຶ່ງ ເຮັດໄປຕາມຄິວ. ໂດຍ. ເອົາ ຈັ່ງໃດກະໄດ້ເຫັນນຳກັນແລ້ວ ມື້ອື່ນພຸ້ນແຫຼະພີ່ນ້ອງ ບຸກເບີກເບິ່ງນຳກັນ. ເຕັມທີ່ກະປະມານມື້ອື່ນອາດຈະແລ້ວແຫຼະເນາະ. ໂດຍ ແລ້ວ ມີແຕ່ອະນາໄມ ແລ້ວກະໄທຣອຍ ແລ້ວກະແລ້ວເລີຍ. ເພາະວ່າເຂົາເຈົ້າອະນາໄມກວດໄປກ່ອນເນາະ. ໂດຍ ສາມຄັນ. ລົດສາມຄັນພຸ້ນພີ່ນ້ອງ ເຕັມທີ່ນີ້ 2-3 ຊົ່ວໂມງເນາະ. ໂດຍ. ກວດໄປແລ້ວກະອະນາໄມກະແມ່ນໄຖກວດໄປຊື່ໆບາດນີ້ ແລ້ວຂັ້ນຕອນຕໍ່ໄປກະຂຶ້ນຢູ່ກັບເຈົ້າແລ້ວບາດນີ້. ໂດຍ. ຫາເກັບສາງໄມ້. ໂດຍ. ເກັບເສດໄມ້ຫຍັງຕ່າງໆ ເອົາມາກອງໆໄວ້ແລ້ວກະຈູດເນາະ. ໂດຍ. ໃຫ້ມັນແຫ້ງແລ້ວກະຈູດ ຈູດກະມັນໄໝ້ ມັນແຫ້ວມັນໄໝ້ເບິດແລ້ວ ກະຊ່ວງອີ່ຫຍັງເກາະ ເດືອນ 6 ບໍ່? ເດືອນ 6. ປູກເຂົ້າຫັ້ນໃດ. ໂດຍ. ເອີ ຫັ້ນແຫຼະ ເອົາງ່າຍກະເຮັດແລ້ວກະພໍດີແລ້ວ ເພື່ອເກັບເສດໄມ້ເກັບຫຍັງໄວ້ແລ້ວເນາະ. ໂດຍ. ນີ້ກະເດືອນ 6 ເດືອນອັນນີ້ກະປູກເຂົ້າປູກນ້ຳໃສ່ກະພໍດີແລ້ວ ງາມເລີຍ. ລຸ້ນເບິ່ງພີ່ນ້ອງເອີຍ ສ່ວນຫຼາຍນີ້ເຂົາເຈົ້ານີ້ປູກເຂົ້າຢູ່ພີ້ນີ້ບໍ່ໄດ້ໄຖເນາະ. ໂດຍ. ມີຖາງແລ້ວກະຈູດ. ມີແຕ່ຖາງໄຮ່ແລ້ວກະຈູດ ກະແມ່ນປູກເລີຍ. ໂດຍ. ອັນນີ້ແບບໄຖເດ້ນີ້ພີ່ນ້ອງ ຈັກຊິເປັນແນວໃດແຫຼະ. ລຸ້ນຊົມເບິ່ງນຳກັນແຫຼະ ໜຶ່ງມາກະແມ່ນເລື່ອງຫຍ້າແຫຼະເນາະ ຊິບໍ່ຄ່ອຍຫຼາຍປານໃດໂຕນີ້. ໂດຍ. ກະມັນກະຊິບໍ່ຮົກອັນນີ້ມາພໍປານໃດແດ່. ຕາມນັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນ. ນອນລະ? ນອນ. ເນາະ. ໃຫ້ຢາກນອນ. ເອີ ລາວຢາກນອນຊະນີ້ ແປັບດຽວພີ່ນ້ອງເອີຍ 9 ໂມງແລ້ວມື້ນີ້ກະ. ມື້ອື່ນລາວເຂົ້າແຕ່ເຊົ້າລາວວ່າ. ເບີໂທເຈົ້າກະບໍ່ມີຊ້ຳເນາະ. ໂດຍ. ໄປວຽກມັນລົດຍາກ ພີ່ນ້ອງ ລົດຈັກກະຄັນດຽວ ບາດນີ້ບໍ່ຊຽງກະຢາກໄປຕິດຕາມວຽກງານແດ່. ບາງເທື່ອບາດຄັນວ່າເຈົ້າໄປແຕ່ເຊົ້າ ເຈົ້າໄປແຕ່ເຊົ້າບາດເຈົ້າຊິກັບອອກມາບາດຈັກແນວໃດເນາະ. ຄັນນີ້ຂີ່ໄດ້ຢູ່ບໍ່ລະ? ຂີ່ໄດ້ ແຕ່ວ່າໂສ້ມັນຕົກ. ຮະ? ມັນຍັງບໍ່ໄດ້ເຄັ່ງໂສ້. ມັນເປັນແນວໃດໂສ້? ມັນອ່ອນແລ້ວເດ້ ຍັງບໍ່ເຄັ່ງມາ. ເອີ ເພາະວ່າບາງເທື່ອນີ້ ຄັນວ່າເຈົ້ານັ້ນເອົານ້ຳມັນມາໃສ່ຄັນນີ້ ເຈົ້າຂີ່ໂຕນີ້ ອາດຊິເອົາລົດໂຕນີ້ແລ່ນວຽກຫັ້ນນະ. ໂດຍ. ອາດຊິຕາມໄປໝ່ອງວຽກຂອງເຈົ້າໂຕນີ້ແຫຼະ. ໂດຍ. ໄດ້ຢູ່ບໍ່? ໄດ້ຢູ່. ອໍ ວ່າໂສ້ມັນບໍ່ອັນນັ້ນບໍ່? ບໍ່ ເຮົາເຄັ່ງສະບາຍ ເຮົາເຄັ່ງ ບໍ່ດົນດອກ ເຄັ່ງໜ້ອຍໜຶ່ງ. ມີແຕ່ເຄັ່ງໂສ້ແລ້ວກະຕຶງ ແລ້ວກະເອົານ້ຳມັນມາໃສ່ກະໄດ້ແລ້ວເນາະ. ໂດຍ. ເອົາຊະພີ່ນ້ອງ ດຽວເພາະວ່າຊິເອົາຄັນນີ້ໄວ້ ເພາະວ່າມື້ອື່ນຢ້ານໄປບໍ່ທັນ ເອົາລົດຈັກ ເອົາຊິຂີ່ວຽກເຂົ້າໄປຕາມທີ່ດັງຫັ້ນນະ. ໂດຍ. ເພາະວ່າມັນສື່ສານມັນບໍ່ມີພີ່ນ້ອງ ໂທລະສັບ. ຖ້າວ່າເຈົ້າໄປແຕ່ເຊົ້າ ແລ້ວມື້ນີ້ອ້າຍເທື່ອຕື່ນນອນມາແລ້ວວຽກອ້າຍໃນຄອບຄົວເຮືອນນະ ແມ່ນອ້າຍຊິຂີ່ເຂົ້າໄປນຳຫຼັງເລີຍນະ. ໂດຍ. ບໍ່ຢາກໃຫ້ເຈົ້າແລ່ນກັບໄປກັບມາ. ໂດຍ. ໂຕນີ້ເຈົ້າຂີ່ໄປເລີຍກະໄດ້ເນາະ. ແລ້ວດຽວຊ່ວງປະມານຊ່ວງທ່ຽງ ຫຼື ຊ່ວງບ່າຍໆ ດຽວອ້າຍຊິເຂົ້າມາຫາໃໝ່ເດີ. ໂດຍ. ອັນນ່າ ບໍ່ໄດ້ມີໄປທາງໃດບໍ່? ໂດຍ ຢູ່ເຮືອນແຫຼະມື້ນີ້. ເພາະວ່າລຸ້ນໄດ້ຕັ້ງເທື່ອເນາະ. ໂດຍ. ທາງບໍ່ບຸນມາໄດ໋ພີ່ນ້ອງເອີຍ ເອົາມາແລ້ວບໍ່ເຫັນນັ້ນ ໂອ້ຍ ບໍ່ຄັກປານໃດເດ້. ໂດຍ. ຖ້າອັນນີ້ແຫຼະເນາະ ເພື່ອໄດ້ຈັບໄດ້ບາຍ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ກາງຄືນຮ້ອນອີ່ຫຼີ. ໂອ້ ບໍ່ຢາກເວົ້າເລີຍກາງຄືນນີ້. ພຸ້ນ ເຮົານອນຢູ່ຫ້ອງນ້ຳມັນເຢັນ. ຫ້ອງນ້ຳບໍ່? ໂດຍ. ຕຽງເຮົາເຂົ້າຢູ່ພຸ້ນແຫຼະ. ມັນເຢັນຮ້ອນ. ມັນຮ້ອນແຮງຊ່ວງ 2-3 ມື້ມານີ້ ມາເຮັດວຽກຖ່າຍໂທລະສັບນີ້ກະ ໂທລະສັບນີ້ຕັດເລີຍ ຖ່າຍຄລິບກະ. ໂດຍ. ນອກຈາກອອກວຽກແຕ່ເຊົ້ານີ້ ຄັນຊ່ວງສາຍແດ່ຈັກໜ້ອຍນີ້ ໂອ້ຍ ຮຽບຮ້ອຍເດ້ ອາກາດຮ້ອນແຮງ. ໂດຍ. ເຮີ້ຍເນາະ ວ່າຊິລົງໄປເສັ້ນນີ້ ແມ່ນລົດມັນຍັງຕິດຢູ່ນີ້ ພີ່ນ້ອງເອີຍ ຊິໄປໄດ້ບໍ່ນີ້ເນາະ? ລົດປີ້ນ. ຮະ? ລົດປີ້ນ. ລົດປີ້ນບໍ່? ໂດຍ. ໂອ້ ພຸ້ນຢູ່ບ້ານສະກີ ບ້ານສະກີ ລົດປີ້ນ ກັ້ນທາງເລີຍ ໄປບໍ່ໄດ້ໝົດລົດ. ລົດໃຫຍ່ບໍ່? ໂດຍ ລົດລາກແບບນີ້. ລົດອັນນ່າ ລົດເຄນນີ້ບໍ່? ໂດຍ. ໂອ້ຍ ບໍ່ແມ່ນລົດເຄນ ລົດຕູ້ຄອນເທນເນີນີ້ເນາະ. ໂດຍ. ໝ່ອງໃດນະ? ໝ່ອງທາງໂຄ້ງບໍ່? ບໍ່ ໝ່ອງນະ ຊື່ເລີຍທາງໝ່ອງນະ. ຫຼືວ່າເລີຍຂົວໄປໜ້ອຍໜຶ່ງບໍ່? ຫຼືສະກີຕົວເທິງພຸ້ນບໍ່? ແມ່ນ ສະກີຢູ່ເທິງຫັ້ນ. ບໍ່ແມ່ນສະກີອັນຕົວນີ້ເນາະ? ບໍ່ແມ່ນສະກີນີ້. ສະກີຂຶ້ນໄປທາງໃກ້ຊິຮອດກະດັບພຸ້ນບໍ່? ໂດຍ ສະກີນັ້ນແຫຼະ ເຮືອນບ່ອນໂຮງງານຫັ້ນເດ້ ໃກ້ຮອດໂຮງງານແລ້ວກະໄປໜ້ອຍໜຶ່ງ ແລ້ວກໍຮອດເຮືອນຫຼັງກໍ່ນັ້ນ ບ່ອນນັ້ນເລີຍ ເຊິ່ງເຮືອນນັ້ນເລີຍ ລົດປີ້ນ. ໃກ້ຊິຮອດຂົວ ລົດໃຫຍ່ປີ້ນ. ໂອ້ຍ ພໍແລ້ວ ຊິເພື່ອໃຊ້ລົດຫຍັງມາດຶງເນາະ. ໂດຍ. ຫຼວງພໍ່ຈັ່ງວ່າຕິດແຕ່ພຸ້ນອອກມາກີ້ນີ້ ລົດຄ່ອຍໄຕ່ອອກມາ ພີ່ນ້ອງ ຢ້ານສວນ ຄັນວ່າເຂົາເຈົ້າເຮັດທາງກໍບໍ່ໄດ້ຕິດປານນີ້ນະ ນີ້ວ່າ. ແຕ່ວ່າລົດນີ້ ຂາພຸ້ນກໍຍັງມາບໍ່ໄດ້ເນາະ. ໂດຍ ຍັງແຫຼະ. ຂານີ້ກໍໄປກໍບໍ່ໄດ້. ໂດຍ. ເພາະມັນຊະລໍກັນ ມັນຊິລົດມັນຕິດທາງຊີ້ເດ້ພີ່ນ້ອງ. ວ່າຊິເຂົ້າໄປບ້ານກະດັບ ໄປຫາເພິ່ນແຫຼະພີ່ນ້ອງ ທາງບ້ານນ້ອງຫຼໍ່ແຄຄືເກົ່າ. ລົດຈັກໄປໄດ້ ລົດຈັກ ລົດໃຫຍ່ໄປບໍ່ໄດ້. ລົດໃຫຍ່ໄປກໍໄດ້ ຮອດແຕ່ໝ່ອງອັນບ້ານນັ້ນກໍແມ່ນຈອດຖ້າລໍອີກເນາະ. ໂດຍ. ຈັກຍາມໃດຊິແລ້ວເນາະ. ໂດຍ. ຕາຍຄັກບາດນີ້ພີ່ນ້ອງ. ລົດປີ້ນແຕ່ມື້ຄືນນີ້. ຖືວ່າປີ້ນເລື້ອຍເສັ້ນນີ້ເນາະ. ໂດຍ. ມື້ນັ້ນກໍປີ້ນຢູ່ໝ່ອງທາງໂຄ້ງ ອັນຢູ່ບ້ານສະກີພີນຕົວນີ້ແຫຼະ. ໂດຍ. ທາງໂຄ້ງຮ້ານຄ້າເນາະ ຈະເຫັນບໍ່? ເຫັນ. ຕູ້ຄອນເທນເນີແຫຼະຕອນນັ້ນກໍ. ໂດຍ. ຕົ້ມເລີຍຫັ້ນກໍ ປ້າ ແຕ່ວ່າຫາກບໍ່ໄດ້ຂວາງທາງຕອນນັ້ນນະ. ໂດຍ. ບ່ອນເຮືອນພໍ່ເຮົານະກໍລົດປີ້ນບັດນະ ບ່ອນນຳ ລົດແກ່ຄວາຍ. ແກ່ຄວາຍ. ໂດຍ. ລົດໃຫຍ່ ແກ່ຄວາຍໃຫຍ່ນະ. ໂດຍ. ຄວາຍຫຼາຍອີ່ຫຼີພຸ້ນ ໃນນີ້ກໍມີແຕ່ຄວາຍໝົດຕອນນັ້ນ. ແລ່ນອອກມາພີ້ເລີຍບໍ່? ໂດຍ. ໂອ້. ແຕ່ບໍ່ມີໃຜລັກ ເຂົາອັນນັ້ນເດ້ ເຂົາບໍ່ຮູ້ ຄັນເຂົາຮູ້ ເຂົາເອົາໂຕໜຶ່ງຄວາຍນັ້ນແລ້ວເລີຍ. ໂອ້ ເນາະ. ເອົາ ເກີດອຸບັດຕິເຫດພີ່ນ້ອງເອີຍ ຊິບໍ່ໄດ້ຢືມລົດເຈົ້າບໍ່ ສະໄປອີກອັນນີ້. ໂດຍ. ຢືມກໍໄດ້ ເນາະ. ດຽວບາງອັນກໍມີແຕ່ວ່າ ດຽວຊ່ວງທ່ຽງໆ ອ້າຍຊິເຂົ້າມາຫາເດີ. ໂດຍ. ເພາະວ່າມີອັນນີ້ຢູ່ເນາະ. ໂດຍ. ມີແນວມາໃຫ້ຢູ່ພີ່ນ້ອງເອີຍ ດຽວລຸ້ນເບິ່ງນຳກັນ ວ່າຊິເຂົ້າໄປພຸ້ນກ່ອນ ແລ້ວຈັ່ງຊິເຂົ້າມາ ແລ້ວຈັ່ງຊິອອກໄປກິນເຂົ້າຫັ້ນນະ. ໂດຍ. ຖ້າລົດຈັກນີ້ໄປໄດ້ເນາະ. ໂດຍ ໄດ້. ໂອເຄຊະ. ລັດ ມີທາງລັດບ່ອນເຮືອນເຂົາ. ທາງໂຄ້ງຊອກແຊກໄປແດ່ເນາະ ລົດຈັກໄດ້ຢູ່ດອກເນາະ. ລົດໃຫຍ່ໄປບໍ່ໄດ້. ລົດໃຫຍ່ນີ້ມັນ ວ່າພີ່ນ້ອງ ຍາກ ເອີຍເນາະ. ໄປຊະເນາະ ມີແຕ່ວ່າຫັ້ນລະ ວຽກງານຕົວນີ້ເຮົາຖາມພູດຄຸຍ ໂດຍ ນຳກັນ ມື້ອື່ນຕິດຕາມພີ່ນ້ອງເອີຍ. ບໍ່ໄດ້ ສາມຄັນ. ລາວເຫັນແລ້ວກໍລາວວ່າ ຄືຫົກອີ່ຫຼີລາວວ່າ. ວ່າເຫັນໄປ ອ້າຍກໍເຫັນກໍຍັງວ່າຫົກຢູ່ເດ້. ໂດຍ. ບໍ່ ມັນຫົກແລ້ວກໍ ສຳລັບເຈົ້າແລກເພິ່ນວ່າຢາກໄດ້ 7 ລ້ານ ກໍຊິເວົ້າ ກໍບໍ່ຕິເພິ່ນອີກອັນນັ້ນກໍ. ໂດຍ. ແຕ່ເຈົ້າໜຶ່ງນີ້ຂ້ອຍມາຖາມ ໂອ້ຍ ລາວວ່າຫົກອີ່ຫຼີລາວວ່າ. ຕອນນັ້ນລາວຢາກໄດ້ 6 ລ້ານ ເຮົາກໍເລີຍຂໍ 5 ລ້ານ ລາວຢາກໄດ້ 5 ລ້ານ 5 ເຮົາວ່າເງິນມີແຕ່ສ່ຳນີ້ແຫຼະ. ຜູ້ໃຫຍ່ໃຈບຸນຊ່ອຍເຮົາວ່າ ມີແຕ່ 5 ລ້ານ ເອົ້າ ລາວວ່າ ຜູ້ໜຶ່ງຊ່ອຍຜູ້ໜຶ່ງ ລາວຂໍໄກ່ອີກ ລາວວ່າກໍບໍ່ມີຄືກັນໄກ່. ຂໍໄກ່ຕົ້ມບໍ່? ໂດຍ. ບໍ່ມີຄືກັນໄກ່ ໄກ່. ແມ່ນ ອັນ ມັນພວກລົດຫຼຸດລົດຫຍັງນີ້ ສ່ວນຫຼາຍນີ້ເຂົາເຈົ້າຊິ ເວລາເຮັດເຈົ້າເຮັດເມື່ອຍເດ້. ໂດຍ. ເຂົາເຈົ້າຢາກໄດ້ໄກ່ ຫຼືວ່າເປັນພວກ ເວົ້າຂໍໂທດນຳ ກັບພວກແບ້ພວກຫຍັງຫັ້ນນະ. ໂດຍ. ຊື້ກິນຫັ້ນນະພີ່ນ້ອງ ໄດ້ວຽກເມື່ອຍ. ມັນກໍກວ້າງພຸ້ນ ຮອດເທິງເຮົາຂຶ້ນມື້ນັ້ນແຫຼະ. ຮອດນັ້ນແຫຼະ ລາວຕັດເຄິ່ງໜຶ່ງ ແລ້ວກໍລົງໝົດຢູ່ຫ້ວຍນີ້ແຫຼະ. ໂດຍ. ອັນນັ້ນກໍຖືວ່າກວ້າງເຕີບຢູ່ດອກເນາະ. ໂດຍ. ໄປຊະເດີ ເອົາພະລັກນອນກໍໄດ້ ດຽວ ໂດຍ ແລ້ວດຽວຊ່ວງທ່ຽງໆ ບ່າຍ ດຽວອ້າຍມາຫາໃໝ່ເດີ. ໂດຍ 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 ອ່ະ ໄປເນາະ. ໂດຍ ສະບາຍດີ. ນອນແລ້ວທາງນັ້ນກະພີ່ນ້ອງເອີຍ ຢືມນີ້ເດີລົດເດີ. ໂດຍ ດຽວອັນນັ້ນດຽວອ້າຍຊິເອົາມາໃຫ້ ນ້ຳມັນເຮົາຍັງໄດ້ຢູ່ບໍ່? ຍັງຫຼາຍຢູ່. ເອົາ ເອົາໄປແລ້ວ ໄປສອງເທື່ອແລ້ວໄປ. ມັນຊິບໍ່ຕົກບໍ່? ຄືຕົກຂີດແຮງແທ້ລະ. ບໍ່ ມັນຍັງຢູ່ນະ. ໄດ້ຢູ່ບໍ່ໄປນີ້? ໂດຍ ໄດ້. ນ້ຳມັນຂາດ ລົດນີ້ປະຢັດ. ນ້ຳມັນຂາດແຄນໃນຊ່ວງນີ້ພີ່ນ້ອງເອີຍເນາະ. ສາມພີ່ນ້ອງເນາະ ມີແຕ່ວ່າຊິຂໍຈົບຄລິບລ່ຳລາພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປເນາະ. ຝາກພີ່ຝາກນ້ອງກົດໄລກົດແຊ ແລ້ວກະລໍລຸ້ນລໍຊົມເບິ່ງນຳກັນຄວາມສຳເລັດມື້ອື່ນເນາະ ພີ່ນ້ອງເນາະ. ເອົາລະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເນາະ. ໄປ ເອົາລະພີ່ນ້ອງເອີຍ.